ຢາສູບໄຟຟ້າ ສົ່ງຜົນເສຍຕໍ່ຜິວພັນ ເປັນສາເຫດເຮັດໃຫ້ເກີດສິວ. ຈາກຂໍ້ມູນຂອງວາລະສານຜິວໜັງຂອງປະເທດອົດສະຕາລີ ກ່ຽວກັບຢາສູບໄຟຟ້າ ທີ່ນອກຈາກຢາສູບໄຟຟ້າອາດຈະເບິ່ງຄືອັນຕະລາຍໜ້ອຍກວ່າຢາສູບທຳມະດາ, ແຕ່ມັນກໍມີສານທີ່ເປັນພິດ ທີ່ເປັນອັນຕະລາຍຕໍ່ສຸຂະພາບ ແລະ ຍັງບໍ່ຮູ້ອັນຕະລາຍໃນໄລຍະຍາວ. ພ້ອມນີ້, ຢາສູບໄຟຟ້າຍັງມີສານກໍ່ໃຫ້ເກີດມະເຮັງ ແລະ ສານເຄມີອັນຕະລາຍ ຄືກັບທີ່ພົບໃນຢາສູບທຳມະດາ, ແລ້ວບັນດາສານເຄມີຕ່າງໆໃນຢາສູບໄຟຟ້າພວກນີ້ ກໍຈະໄປເຄືອບຢູ່ຕາມຜິວໜັງຂອງຜູ້ສູບ, ໂດຍສະເພາະຢູ່ຜິວໜ້າ. ທຸກຄັ້ງທີ່ທ່ານສູບຢາສູບໄຟຟ້າ, ລະດັບອົກຊີເຈນທີ່ໄປລ້ຽງໃບໜ້າຈະຫຼຸດລົງ, ຄືກັບການສູບຢາສູບທຳມະດາ, ເຮັດໃຫ້ຜິວໜັງຂາດອົກຊີເຈນ, ໄປກະຕຸ້ນໃຫ້ຜິວໜັງເຖົ້າໄວ, ໃບໜ້າມີຮ່ອງຮອຍຫ່ຽວຍານ, ຂາດຄວາມເຕັງຕຶງ. ການສູບຢາສູບທຳມະດາ ຫຼື ຢາສູບໄຟຟ້າ ຍັງເຮັດໃຫ້ເກີດຈຸດດ່າງດຳ, ຫຼຸດປະລິມານຄໍລາເຈນກ້ອງຜິວໜັງລົງ ແລະ ເພີ່ມຄວາມສ່ຽງການເປັນມະເຮັງຜິວໜັງ. ນອກຈາກນີ້, ການສູບຢາສູບໄຟຟ້າກໍຍັງເຮັດໃຫ້ຜິວແຫ້ງຮຸນແຮງ, ຜິວຂາດນ້ຳ, ເຮັດໃຫ້ຕ່ອມເຫື່ອອັດຕັນ ແລະ ສານເຄມີໃນຢາສູບໄຟຟ້າ ເຮັດໃຫ້ຄວາມສາມາດໃນການຮັກສາຕົວເອງຕາມທຳມະຊາດຂອງຜິວໜັງຫຼຸດລົງ, ເຮັດໃຫ້ເກີດສິວ ແລະ ເພີ່ມໂອກາດທີ່ຈະເປັນຮອຍແຜເປັນຫຼາຍຂຶ້ນ. ສຳລັບຄົນທີ່ມີປະຫວັດການເປັນສິວ ຫຼື ມີບັນຫາຜິວໜັງອື່ນໆ, ການສູບຢາສູບໄຟຟ້າຈະຍິ່ງເພີ່ມໂອກາດໃນການເປັນສິວ ແລະ ເກີດບັນຫາຜິວໜັງເພີ່ມຂຶ້ນຫຼາຍ.